ກະຊິຄ່ອຍໆຮຽນຮູ້ໄປທຸກຄົນ ຖ້າເບິ່ງຕອນຈົບມາວ່າເຮົາຊິໄດ້ເຮັດວຽກຫຍັງ. ຄືເຮົາກະຮຽນໄວ້ເປັນໃບເບີກທາງ ເຮົາອາດຮຽນຈົບມາ ເຮົາອາດຈະມີຫົນທາງທີ່ເຮັດວຽກຢ່າງອື່ນກະໄດ້ ຫຼືບາງເທື່ອເຮົາອາດຈະເອົາໃບທີ່ເຮົາຮຽນຈົບມາໄປປະກອບອາຊີບກະໄດ້ ຊຶ່ງເຮົາກະຈະມີຕົວເລືອກຫຼາຍຂຶ້ນຊີ້ນະ. ຢ່າງໜ້ອຍຮຽນໄວ້ມັນກະບໍ່ເສຍຫາຍ ຢ່າງໜ້ອຍມັນກະເປັນໃບເບີກທາງໃຫ້ກັບຕົວເຮົາ. ແມ່ນ. ສະບາຍດີ ສະບາຍດີທຸກຄົນ. ກໍຄືເຂົ້າເລື່ອງເລີຍ ເຂົ້າເລື່ອງເລີຍ ເຂົ້າເລື່ອງເລີຍຕອນນີ້. ນ້ອງຕຸກມາໄດ້ສອງ ສາມມື້ເນາະ ສາມມື້ ມາໄດ້ສາມມື້ແລ້ວ ແຕ່ວ່າຫາກໍໄດ້ມານັ່ງເວົ້າຄລິບນຳກັນທຸກຄົນ ແຕ່ວ່າເຮັດກິນເຂົ້າກິນນ້ຳນຳກັນຢູ່ເນາະ. ແຕ່ມື້ນີ້ມີນາຊິມາຖາມກ່ຽວກັບການທີ່ນ້ອງຕຸກໄປຮຽນອັນນັ້ນທຸກຄົນເນາະ ຮຽນພະຍາບານເນາະ ຜູ້ຊ່ວຍພະຍາບານ ຮຽນຜູ້ຊ່ວຍພະຍາບານ ໄປຮຽນຜູ້ຊ່ວຍພະຍາບານທຸກຄົນເນາະ ເພາະວ່າຄົນ ໜ້ອຍແຮງ ກໍມີຄົນລາວໄປຮຽນຢູ່ຫວາ? ກໍມີຢູ່ເດ້ ເຫັນຄົນດຽວທີ່ຮຽນ. ແມ່ນຫວາ? ເພາະວ່າ ຄົນລາວຄົນດຽວທີ່ໄປຮຽນ. ຄັນນ້ອງຕຸກບໍ່ໄປຮຽນ ມີນາກໍບໍ່ຮູ້ເລີຍທຸກຄົນ ທີ່ແບບວ່າຄົນລາວສາມາດຮຽນໄດ້ຫັ້ນນະ. ແມ່ນ ຄືເຮົາຄິດວ່າຖ້າເອື້ອຍອັນຄົນລາວຜູ້ນັ້ນລາວບໍ່ໄປຮຽນຫັ້ນນະ ດຽວກັບໄປໄທວ່າຊິພາກັນໄປວັດຢູ່ ລາວມັກໄປວັດແຮງ. ເປັນຄົນລາວທີ່ແບບວ່າໄປບວດຊີ ໄປວັດອະໄລຊີ້ນະ. ອາຍຸຫຼາຍແລ້ວຫວາ? ອາຍຸ 20 ປີ 21 22 ນີ້ແຫຼະ. ຄືລາວຍັງເປັນໄວລຸ້ນຢູ່ໃດ໋ ລາວຍັງຊິແບບໄປແທງຫົວບວດຊີເດ້ ປະມານ ຄືຄິດວ່າບໍ່ຄວາມໃຈກ້າຂອງລາວ ຄືແບບຜູ້ຍິງເຮົາການທີ່ແບບຈະໄປແທງຫົວນີ້ເປັນອີ່ຫຍັງທີ່ແບບ ຄືບຸນຫຼາຍແຮງອະ. ຕ້ອງປົງອີ່ຫຼີລະ. ແມ່ນໆ ຫັ້ນແຫຼະ ເພິ່ນກໍເລີຍຊວນເຮົາວ່າ ຄັນເອື້ອຍບວດແລ້ວຢ່າລືມມາງານອັນບວດເພິ່ນເດີ ຈັ່ງຊີ້ນະ. ເພິ່ນຮຽນຜູ້ຊ່ວຍພະຍາບານໄດ໋ ແລ້ວເຮົາກໍເລີຍຮູ້ຈັກເພິ່ນຕອນແລກຫັ້ນນະ. ຕອນແລກກໍຄິດວ່າ ຕອນແລກກໍບໍ່ຮູ້ວ່າມີການຮຽນແບບນີ້ໃດ໋ ແຕ່ວ່າແຄ່ແບບ ມີຄົນຊວນຫວາ? ມີຄົນແນະນຳຫວາ? ລາວບໍ່ໄດ້ຊວນ ຄືແທ້ຈິງລາວແບບບໍ່ໄດ້ແນະນຳ ກໍຄືກະເຮົາແຄ່ແບບເຮົາຮູ້ຈັກກັນຜ່ານແບບໂຊຊຽວຫັ້ນນະ ດ້ວຍຄວາມທີ່ວ່າເຮົາເຮັດອັນໃນຕິກຕັອກ ເຮັດອັນໄລຟ໌ສົດນະ ແລ້ວແບບເຮົາກໍເຈີຄົນລາວຫຼາຍຄົນ ແບບເຮົາໄດ້ເປັນໝູ່ຄົນລາວ ແບບ ເອີຍ ເຫັນຄົນລາວມາຮຽນຄືກັນ ເພິ່ນກໍເລີຍແບບທັກມາລົມຫຼິ້ນອີ່ຫຍັງກັນໃນຕິກຕັອກ ແລ້ວກໍເລີຍໄດ້ເຟສໄດ້ຫຍັງກັນມານະ ແລ້ວກໍເລີຍຖາມຂ່າວໆກັນວ່າ ເອີຍ ເຈົ້າຮຽນຢູ່ໃສເອື້ອຍ ເອື້ອຍຮຽນຢູ່ໃສນ້ອງ ຈັ່ງຊີ້ນະ ປະມານນີ້. ແລ້ວບັດນີ້ກໍຮູ້ຈັກມາເມື່ອປີທີ່ແລ້ວພຸ້ນກໍ ແຕ່ກໍບໍ່ໄດ້ໃສ່ໃຈອີ່ຫຍັງຫັ້ນນະ ຄິດວ່າແບບການຮຽນຜູ້ຊ່ວຍພະຍາບານຂອງລາວ ຄິດວ່າຄືຊິແບບຮຽນຄືປະລິນຍາຕີ ທີ່ແບບວ່າຈະຮຽນຕ້ອງ 4-5 ປີບໍ່ 3-4 ປີບໍ່ຊີ້ນະ ຄິດວ່າຊິຮຽນແບບນັ້ນ. ລະພໍດີຈຸດເລີ່ມຕົ້ນຂອງການຊິຮຽນຜູ້ຊ່ວຍພະຍາບານນີ້ ເລີ່ມມາຈາກຊ່ວງໃກ້ໆຊິອັນສອບ ຊິສອບຈົບປີ 3 ຫັ້ນນະ ກໍຄິດຢູ່ວ່າຊິຫາຮຽນຫຍັງເນາະ ແບບຮຽນລະໃຫ້ໄດ້ໃບຈົບນຳຫັ້ນນະ ເພາະວ່າເຮົາອີກ 1 ປີຄືເຮົາຮຽນຈົບແລ້ວ ລະອີກ 1 ປີເຮົາກໍໄປຮຽນຕໍ່ ເອີຍ ອີກ 1 ປີກໍຈົບແລ້ວ ອີກ 1 ປີເຮົາກໍໄປເຮັດວຽກແລ້ວຊີ້ນະ. ກໍເລີຍວ່າບໍ່ຢາກໃຫ້ມີແບບໃບຈົບແຄ່ອັນດຽວຫັ້ນນະ. ອີ່ແມ່ຫາກໍກັບມາຈາກສວນຢາງ ໄປຂາຍຢາງພາລາມາ. ປານໂຈນ ປານໂຈນ. ຄືຕອນນັ້ນກໍຄືເກັບເງິນໄວ້ ເອົາໄວ້ແບບເປັນທຶນສຳຮອງ ໜ້າຈະປະມານ 4-5 ພັນໄດ້ນີ້ແຫຼະ. ຄິດວ່າເຮົາຄິດວ່າ ເອີຍ ເງິນ 4-5 ພັນນີ້ເຮົາຊິແບບໄປລົງຮຽນຫຍັງດີເນາະ ຄິດໃນໃຈຫັ້ນນະ ຄິດວ່າຊິເອົາໄປລົງຮຽນຫຍັງເນາະ ຄິດວ່າຕອນແລກວ່າຊິເອົາໄປຮຽນພາສາ ລະຄິດໄປຄິດມາວ່າ ການຮຽນພາສາມັນກະ ເຮົາສາມາດຮຽນດ້ວຍຕົວເອງໄດ້ ເຮົາສາມາດຮຽນດ້ວຍຕົວເອງ ແລ້ວເຮົາເອົາໄປສອບໄດ້ຫັ້ນນະ. ກໍເລີຍຄິດວ່າຮຽນຢ່າງອື່ນທີ່ແບບນອກຈາກພາສາແດ່ບໍ່ ແບບອາຊີບທີ່ແບບວ່າເຮົາສາມາດລົງມືເຮັດໄດ້ຫັ້ນນະ. ແບບມີອາຊີບຕິດໂຕເນາະ ເຖິງວ່າເຮົາ ແມ່ນ ພາສາສາມາດ ມັນເຮັດໃຫ້ເຮົາໄປໄດ້ໄກ ແຕ່ວ່າເຮົາກໍຢາກແບບມີຄວາມຮູ້ຢ່າງດ້ານອື່ນແດ່ຫັ້ນນະ. ກໍເລີຍຄິດວ່າຊິຮຽນຫຍັງເນາະ ລະບັດນີ້ກໍເລີຍຄິດພໍ້ ກໍເລີຍຄິດພໍ້ເຖິງເອື້ອຍຄົນລາວທີ່ ເອື້ອຍທີ່ແບບເພິ່ນຮຽນຜູ້ຊ່ວຍພະຍາບານຄືກັນ ແຕ່ວ່າລາວຈົບແລ້ວໃດ໋ ລາວເຮັດວຽກຢູ່ໄທແລ້ວ. ໂອ້ ລາວຈົບແລ້ວ ລາວເຮັດວຽກຢູ່ໄທແລ້ວ. ລາວຈົບປີໜຶ່ງແລ້ວເດ. ແລ້ວບັດນີ້ນະ ເຮົາກໍເລີຍແຊັດໄປຖາມລາວວ່າ ການຮຽນຂອງເຈົ້ານະເປັນແນວໃດ? ລາວກໍເລີຍແບບ ລາວວ່າຮຽນເປັນແບບໄລຍະສັ້ນ ພາຍໃນ 1 ປີກໍຈົບແລ້ວຊີ້ນະ. ເຮົາສາມາດຮຽນອອນລາຍກໍໄດ້ ອອນໄຊກໍໄດ້ ແລ້ວແຕ່ຄວາມສະດວກຂອງເຮົາຫັ້ນນະ. ຖ້າເຮົາຮຽນອອນລາຍ ຄ່າເທີມຊິຖືກກ່ອນແດ່ ແຕ່ວ່າເຮົາຕ້ອງແບ່ງເວລາໃຫ້ໄດ້ ເພາະວ່າເຮົາຕ້ອງຈັດການເວລາຕົວເອງ ຮຽນອອນລາຍ. ແຕ່ຖ້າເຮົາຮຽນແບບ ມັນກໍເປັນໂຮງຮຽນສອນເນາະ ຖ້າສົມມຸດເຮົາໄປຮຽນໃນໂຮງຮຽນ ມີອັນພະຍາບານອີ່ຫຍັງເພິ່ນມາສອນຊີ້ນະ ເຮົາກໍຊິໄດ້ເສຍຄ່າເທີມຫຼາຍກ່ອນ ແຕ່ເຂົາເຈົ້າມີຮັບຮອງທີ່ພັກນຳໃຫ້ອີກໄດ໋ ໝ່ອງນັ້ນນະ. ເພາະວ່າເຮົາໄດ້ລົງຕົວຈິງ ໄດ້ລົງຕົວຈິງນຳ ຄ່າເທີມກໍເລີຍຊິຫຼາຍ. ຄ້າຍໆຄືກັບວ່າຕ້ອງຈ້າງຄູມາສອນເຮົາອະ ແຕ່ອັນນີ້ຄືເຮົາຕ້ອງຮຽນດ້ວຍຕົວເອງເປັນຫຼັກ. ເຮົາຕ້ອງຮຽນດ້ວຍຕົວເອງເປັນຫຼັກ. ເອົາງ່າຍໆ ຄືແບບຄັນຖ້າເຮົາຮຽນອອນລາຍ ຄືເຮົາແບບເຮົາຮຽນທິດສະດີແມ່ນບໍ່? ອ່າຮະ. ແຕ່ເຮົາຍັງບໍ່ໄດ້ແບບວ່າໄປລົງໄປເຮັດຕົວຈິງຊີ້ເນາະ. ຄ້າຍໆວ່າເຮົາເບິ່ງຜ່ານວິດີໂອ ແຕ່ວ່າໃນການຮຽນແບບຂອງອອນລາຍກັບອອນໄຊນີ້ ກໍຄືເຮົາກໍຕ້ອງມີການຝຶກງານຄືກັນຫັ້ນແຫຼະ. ກໍເລີຍຕັດສິນໃຈຖາມເອື້ອຍເພິ່ນ ແລ້ວກໍໄປຮຽນ. ກໍເລີຍຖາມເອື້ອຍເພິ່ນ ແລ້ວເອື້ອຍເພິ່ນກໍເລີຍເອົາແບບໂຮງຮຽນໃຫ້ເຮົາແບບຕິດຕໍ່ເອງຫັ້ນນະ. ເຮົາຢາກຮູ້ຫຍັງໃຫ້ເຮົາຖາມອາຈານເອງ ແລ້ວກໍເລີຍແບບຕິດຕໍ່ຖາມໂຮງຮຽນ ໄປຖາມອາຈານຊີ້ນະ. ແລ້ວກໍຄືອັນດັບແລກທີ່ຖາມເພິ່ນຄື ສາມາດຜ່ອນຄ່າເທີມໄດ້ແມ່ນບໍ່? ເພາະວ່າຄ່າເທີມມັນເກີນເງິນ ຄືເຮົາມີເງິນງົບແຄ່ 5000 ຫັ້ນນະ. ເຮົາກໍເລີຍຖາມເພິ່ນ. ຕ້ອງຮຽນຈັກເດືອນ? ພາຍໃນ 1 ປີ. 1 ປີແມ່ນບໍ່? ຮຽນໄດ້ແລ້ວກໍຂໍແບບສົມມຸດຮຽນທິດສະດີຈົບແລ້ວກໍຄືຕ້ອງໄດ້ໄປຝຶກງານແມ່ນບໍ່? ແມ່ນ. ເບິ່ງແບບ ໄທເກີຖືກໃຈ ຂາຍຂີ້ ຕ້ອງສັກມັນຄືໄປຂາຍຂີ້ຢາງມາ ວ່າມື້ນີ້ຈົກຂີ້ຢາງ. ໄປຂາຍຢາງມາ ຢາງໂລເທົ່າໃດແມ່? ເຂົ້າເລື່ອງເຮົາຕໍ່ທຸກຄົນ. ຂັ້ນຕອນລະລືມແລ້ວ ເຮົາໃສ່ໃຫ້ເປັນຄົນທຳ ຮຽນ ພາຍໃນ 1 ປີນີ້ກໍຄືຮຽນແຕ່ແບບຮຽນອອນລາຍເລີຍ ຫຼືວ່າແບບພາຍໃນຮຽນແດ່ ແລ້ວກໍຕ້ອງແບບວ່າໄປຝຶກງານແດ່ຊີ້ ພາຍໃນ 1 ປີ? ຮຽນໃນທິດສະດີ ຮຽນທິດສະດີ 3 ເດືອນ ຝຶກງານ 3 ເດືອນ. ໂອ້. ແຕ່ວ່າພາຍໃນ 1 ປີຄືເຮົາຕ້ອງໃຫ້ມັນຈົບຢູ່ແລ້ວ ເພາະວ່າຄືເຮົາຫັ້ນນະ ຄືຕົວເຮົານີ້ນະ ພາຍໃນ 1 ປີຄືຕ້ອງໃຫ້ຈົບຫັ້ນນະ. ແລະອີກຢ່າງຄື ຖ້າສົມມຸດເຮົາຮຽນແບບ ເຮົາບໍ່ທັນໄດ້ໄປຝຶກງານແບບບໍ່ພ້ອມ ເຮົາກໍສາມາດແຈ້ງທາງໂຮງຮຽນໄດ້ວ່າເຮົາຕິດແບບເຮັດວຽກນີ້ເດີ ເຮົາຕິດ ແລ້ວອີກຢ່າງເຮົາຮຽນຢູ່ເດ້. ເຮົາສາມາດແຈ້ງໄດ້ວ່າຄືຕອນນີ້ເຮົາກຳລັງຮຽນຢູ່ ເຮົາບໍ່ສາມາດໄປລົງຝຶກງານໄດ້ ເພາະວ່າການຝຶກງານຄືເຮົາຕ້ອງລົງຢູ່ໂຮງໝໍແມ່ນບໍ່? ແມ່ນເນາະ. ໂອ້ ພາຍໃນ 3 ເດືອນນີ້ກໍຖືວ່າໜັກຢູ່ເດ້. ເອົາອີ່ຫຼີ 3 ເດືອນຄື 3 ເດືອນ 4 ບວກ 12 ອາທິດ. ຝຶກງານ 12 ອາທິດ 3 ເດືອນ ແລະຄືເຮົາຕ້ອງແບບໄປຝຶກງານວັນຈັນຫາວັນສຸກເລີຍ ແລ້ວບາດນີ້ມັນ ຕ້ອງມີເວລາແທ້ໆ. ມັນຕ້ອງມີເວລາອີ່ຫຼີທຸກຄົນ ຄືເຮົາໄປຝຶກງານຢູ່ໂຮງໝໍ ຄືເຮົາດູແລຜູ້ປ່ວຍອະ. ແມ່ນ. ແລ້ວອີກຢ່າງທີ່ສຳຄັນຄື ເພິ່ນຈັດໃຫ້ກະກາງດຶກ ຫຼືວ່າ ແມ່ນ ກະຕອນເວັນ ຄືເຮົາບໍ່ສາມາດເລືອກໄດ້ໃນການຝຶກງານ ຄືເຮົາໄປຝຶກກໍຄືໄປຝຶກຊີ້ນະ. ເຮົາສາມາດຫາຝຶກຕາມໄດ້ແບບທີ່ເຮົາຕ້ອງການ ຄືເຮົາແບບແຈ້ງໄປທາງໂຮງຮຽນວ່າ ເອີຍ ເຮົາຈົບແລ້ວ ເຮົາແບບຕ້ອງການຝຶກງານຢູ່ໝ່ອງນີ້ເດີ ຈັ່ງຊີ້ນະ ແລ້ວແບບໃຫ້ແຈ້ງໂຮງຮຽນ ໂຮງຮຽນຈະເຮັດໃບຍື່ນຫຍັງມາໃຫ້ໃບ. ແຕ່ຄັນສົມມຸດວ່າເຮົາຊອກບໍ່ໄດ້ຊີ້ ໂຮງຮຽນສາມາດຊອກໃຫ້ໄດ້ບໍ່? ປົກກະຕິກໍໄດ້ຢູ່ແລ້ວ ເພາະວ່າປົກກະຕິໂຮງໝໍ ຫຼືໃຫຍ່ໆນະ ເຂົາເຈົ້າກໍຮັບເດັກຝຶກງານຢູ່ແລ້ວຫັ້ນນະເນາະ. ເພາະການທີ່ແບບວ່າ ການທີ່ແບບຮັບເດັກຝຶກງານເຂົ້າໄປ ຄືເຮົາກໍບໍ່ໄດ້ເງິນເດືອນຢູ່ແລ້ວຫັ້ນນະ ແມ່ນ ແຕ່ເຮົາເຂົ້າໄປຝຶກງານ ໄປຮຽນຮູ້ ເປັນຜູ້ຊ່ວຍ ແມ່ນໆ. ກໍໄປມີຄົນຊ່ວຍມີ. ແຕ່ມັນກໍມີບາງໂຮງໝໍໄດ້ເຫັນອາຈານເພິ່ນເລົ່າໃຫ້ຟັງວ່າ ກໍມີບາງໂຮງໝໍທີ່ແບບວ່າ ເຂົາແບບວ່າມາຈ້າງເຮົາເລີຍ ແບບສົມມຸດເຮົາເຮັດເດືອນນີ້ ໂອເຄລະ ເດືອນຖັດໄປເຂົາເຈົ້າໃຫ້ເງິນເດືອນເຮົາເລີຍຊີ້ນະ. ແບບນີ້ກໍມີຄືກັນ ແລ້ວແຕ່ບາງຄົນ ແຕ່ບາງຄົນກໍບໍ່ໄດ້ ບາງຄົນກໍໄດ້ ນັ້ນແຫຼະ. ເອົາງ່າຍໆ ຄືແບບສົມມຸດຄົນລາວຢາກໄປຮຽນ ແຕ່ວ່າຕ້ອງແບບຕ້ອງມີວຸດຂອງຈົບ ມ.7 ທຸກຄົນເນາະ. ຢູ່ລາວຊິເປັນ ມ.7 ເນາະ. ມ.7 ແມ່ນ. ຄືຢູ່ໄທຫັ້ນ ວຸດ ມ.3 ກໍຮຽນໄດ້ນະ. ແມ່ນບໍ່? ຢູ່ໄທວຸດ ມ.3 ກໍຮຽນໄດ້. ມັນແລ້ວແຕ່ນະໂຍບາຍຂອງແຕ່ລະໂຮງຮຽນວ່າເຂົາຈະຮັບວຸດສ່ຳໃດແດ່ ແຕ່ວ່າຄືຖ້າເປັນຄົນລາວສ່ວນຫຼາຍຫຼັກໆກໍເປັນ ມ.7 ມ.7 ເນາະ. ແຕ່ວ່າເທົ່າທີ່ແບບຮູ້ຈັກມາກໍມີເຮົາກັບເອື້ອຍເພິ່ນທີ່ເປັນຄົນລາວ ຮຽນຢູ່ໂຮງຮຽນນີ້ຫັ້ນນະ ແຕ່ບໍ່ຮູ້ວ່ານອກເໜືອນີ້ຍັງມີອີກບໍ່. ແມ່ນ ເພາະວ່າ ຄົນລາວບໍ່ຄ່ອຍຮູ້ ຂະໜາດຄົນໄທ ບໍ່ຄ່ອຍຮູ້ເລີຍທຸກຄົນ ອີ່ຫຼີ. ຄົນໄທບາງຄົນກໍຍັງບໍ່ຮູ້ວ່າແບບຄົນລາວກໍແບບສາມາດໄປຮຽນໄດ້. ເອີ ແມ່ນ ຄືແບບເຮົາກໍເປັນຄຳຖາມທີ່ແປກໃນໃຈເລີຍໄດ໋ວ່າ ເອີຍ ຄົນລາວຮຽນໄດ້ບໍ່ວະ? ຄືເວົ້າອີ່ຫຼີ ຄືເຮົາຄິດບໍ່ເຖິງ ແລ້ວເຮົາກໍຄາດບໍ່ເຖິງພ້ອມວ່າເຮົາຈະຮຽນໄດ້. ເປີດໂລກຂະໜາດເລີຍ. ຄືນ້ອງຕຸກຕາແບບເປັນຄົນລາວ ແລ້ວແບບເຮົາໄປຮຽນແບບຜູ້ຊ່ວຍພະຍາບານຊີ້ນະ ແຕ່ວ່າຕ້ອງໄດ້ພາສາໄທໄດ໋ ເພາະວ່າຄືຖ້າແບບໄດ້ແຕ່ພາສາອັງກິດ ແລ້ວແບບເຮົາໄປເຮັດ ມັນກໍຕ້ອງແບບເປັນອິນເຕີ ຢູ່ໃນໂໝດອິນເຕີເລີຍແຫຼະ ຖ້າແບບໄດ້ພາສາອັງກິດເບິດນະ. ແຕ່ວ່າຫຼັກໆ ຄືເຮົາຕ້ອງໄດ້ພາສາໄທ ເພາະວ່າເຮົາຮຽນແບບ ເຮົາຢູ່ໂຮງບານໄທຊີ້ນະ. ສື່ສານຫຼັກກໍຕ້ອງເປັນພາສາໄທ. ສື່ສານຫຼັກໆ ຄືມັນຕ້ອງເປັນພາສາໄທຫັ້ນນະ ກໍຕ້ອງແບບໄດ້ພາສາໄທຄ່ອນຂ້າງດີແຫຼະ ເພາະວ່າຈະສື່ຄົນໄຂ້ເດ້. ແມ່ນ. ຈະສື່ຄົນໄຂ້ ແລ້ວຂຽນວ່າ ເອີຍ ຕ້ອງຂຽນແບບ ແຈ້ງທ່ານໝໍວ່າ ຄົນໄຂ້ຄົນນີ້ແບບມີອາການຈັ່ງຊີ້ຈັ່ງຊີ້ນະ ມັນກໍຕ້ອງແບບຂຽນພາສາໄທເປັນແດ່ຫັ້ນນະ. ແຕ່ວ່າເຮົາກໍສາມາດຮຽນໄດ້ ຊຶ່ງມັນກໍບໍ່ໄດ້ຍາກປານນັ້ນພາສາໄທ. ຄືແບບ ຄືສົມມຸດວ່າ ເຮົາສົມມຸດວ່າຢາກແບບໄປຮຽນໝໍ ຫຼືວ່າຮຽນແບບພະຍາບານໂດຍຕົງຊີ້ກໍຮຽນໄດ້ແມ່ນບໍ່? ອັນນີ້ເຮົາ ຊັກຢູ່ ຊັກຢູ່. ລະອັນນີ້ກໍຄິດ ອັນນີ້ບໍ່ຮູ້ອະ ຍັງບໍ່ເຄີຍເຫັນຄົນລາວທີ່ໄປຮຽນໝໍຢູ່ໄທວ່າບໍ່. ປົກກະຕິຄົນລາວທີ່ໄປຮຽນຢູ່ໄທຄືໄປຮຽນພາສາ ໄປຮຽນ business ທີ່ແບບວ່າເປັນພວກທຸລະກິດບໍ ອີ່ຫຍັງຕ່າງໆ ອື່ນໆ ການສະແດງບໍ ແບບເນາະ ສ່ວນຫຼາຍເຫັນເຂົາເຈົ້າຮຽນແບບນີ້. ຮຽນພາສາບໍ ຄູກໍມີໄດ໋ ຕ່າງຊາດສາມາດໄປຮຽນຄູໃນໄທໄດ້ ແຕ່ວ່າແຄ່ແບບ ຖ້າເຮົາຮຽນຈົບມາເຮັດໄປເປັນຄູສອນໃນໄທໄດ້ບໍ ໄດ້ ແຕ່ວ່າໜ້າຈະເປັນແບບອີ່ຫຍັງເກາະ ຈ້າງສອນ ຈ້າງສອນ ແບບ ແຕ່ວ່າບໍ່ສາມາດ ບໍ່ໄດ້ບັນຈຸແມ່ນບໍ່? ບໍ່ໄດ້ບັນຈຸ ແມ່ນ ຄືຄົນທີ່ຈະບັນຈຸໄດ້ກໍຄືຕ້ອງເປັນຄົນໃນປະເທດເທົ່ານັ້ນຫັ້ນນະ. ເອົາງ່າຍໆ ກໍຄືແບບຄົນລາວທີ່ແບບວ່າສົມມຸດຈົບຄູມາ ແຕ່ວ່າແບບບໍ່ໄດ້ເງິນເດືອນນະທຸກຄົນ ແບບບໍ່ໄດ້ລັດຖະກອນຊີ້ເນາະ. ແມ່ນໆ ເພາະວ່າຢູ່ລາວນີ້ມີຫຼາຍເດ້ທີ່ແບບຮຽນຈົບມາແລ້ວແບບບໍ່ໄດ້ເງິນເດືອນຫັ້ນນະ ຕ້ອງແບບຕ້ອງໄດ້ເຂົ້າລັດຖະກອນອີ່ຫຍັງຊີ້. ແຕ່ຄັນຖ້າວ່າສົມມຸດວ່າແບບໄປຢູ່ເອກະຊົນອີ່ຫຍັງຊີ້ເນາະ ເຂົາເຈົ້າສາມາດແບບຈ້າງສອນຫຍັງໄດ້ເນາະ ກໍໄດ້ເງິນ ສ່ວນຫຼາຍ ແມ່ນ ສ່ວນຫຼາຍທີ່ແບບວ່າຢູ່ມະຫາໄລເຮົາກໍມີໄດ໋ ແບບອາຈານຈາກຕ່າງຊາດທີ່ຮຽນຈົບແລ້ວມາ ແລ້ວກໍມາເປັນຄູສອນໃນມະຫາໄລຊີ້ນະ. ແຕ່ວ່າເປັນໃນແບບຈ້າງສອນຊີ້ນະ. ແຕ່ວ່າແບບບໍ່ໄດ້ແບບ ຄືຫຍັງເກາະ ຄືຈ້າງສອນມັນກໍມີແບບຈ້າງສອນຊື່ໆ ແບບແຕ່ເດືອນນີ້ ແລ້ວແຕ່ຂໍ້ກຳນົດວ່າ ຂ້ອຍຈ້າງສອນເຈົ້າເທົ່ານີ້ເດີ ຫຍັງຊີ້ ແລ້ວແຕ່ກຳນົດຂອງເຂົາເຈົ້າ. ຫຼືບໍ່ກໍແບບຈ້າງຍາວໆຊີ້ເນາະ. ອັນນີ້ແບບຈ້າງຈັກປີຕໍ່ປີບໍ ມັນແລ້ວແຕ່ຂໍ້ຕົກລົງຫຼາຍກ່ອນ. ແມ່ນ ມັນແລ້ວແຕ່ສັນຍານຳ. ຄືເອົາຈິງໆ ເວົ້າແທ້ໆເດີ ຄືເປີດໂລກກວ້າງຂະໜາດເລີຍ ຕັ້ງແຕ່ໄປໄທ ຂະໜາດໄປຮຽນຜູ້ຊ່ວຍພະຍາບານຍັງແບບ ຄືເອື້ອຍອູ້ກໍບໍ່ເຊື່ອ ຄືທຸກຄົນລາວຫຼາຍໆຄົນກໍງົງເລີຍວ່າ ເອົ້າ ຮຽນໄດ້ຫວາ ຫຍັງຊີ້ນະ. ອີ່ຫຼີເດ້ທຸກຄົນ ເປີດໂລກກວ້າງນຳ ອີ່ຫຼີເດ້. ແມ່ນໆ ບາງເທື່ອແບບຄິດວ່າແບບເຮົາແບບສາມາດແບບວ່າໄປຮຽນ ແບບວ່າໄປຝຶກ ໄປຮູ້ຫຍັງຊີ້ນະ ໄດ້ຊີ້ນະ ແຕ່ວ່າບໍ່ຄິດແບບວ່າ ແບບເຮົາມີວຸດມີອັນນີ້ແລ້ວ ແບບເຮົາສາມາດແບບໄປຮຽນ ໄປຝຶກງານ ໄປອີ່ຫຍັງໄດ້ໝົດຊີ້ນະ. ເຮັດ ແລ້ວກໍສາມາດເຮັດວຽກໃນແບບໂຮງໝໍທີ່ຢູ່ໄທຫຍັງໄດ້ຊີ້ເນາະ ໂຮງພະຍາບານໄດ້ຊີ້ເນາະ. ແມ່ນ. ແຕ່ວ່າກໍຄືຄູແມ່ນບໍ່? ແບບວ່າສົມມຸດແບບ ຄືຢາກ ຄືແບບຕົວຢ່າງວ່າເຮົາແບບໄປຮຽນຜູ້ຊ່ວຍພະຍາບານ ຄືນ້ອງຕຸກຈົບແລ້ວ ສົມມຸດວ່າເຮົາມີໃບຫຍັງມາ ເຮົາສາມາດສະໝັກເຂົ້າເຮັດວຽກໄດ້ເລີຍແມ່ນບໍ່? ແມ່ນ ກໍສາມາດເຮັດວຽກໄດ້. ສາມາດສະໝັກເຮັດວຽກໄດ້ ແຕ່ວ່າກໍແບບວ່າບໍ່ໄດ້ແບບວ່າບັນຈຸຄືອີ່ຫຍັງນະແມ່ນບໍ່? ບໍ່ໄດ້ ບໍ່ໄດ້ ມັນບໍ່ແມ່ນຂອງລາຊະການ. ມັນຄືຜູ້ຊ່ວຍພະຍາບານກໍຄືແບບຄອຍຊ່ວຍພະຍາບານຊີ້ນະ. ແລ້ວກໍຖາມວ່າເປັນຜູ້ຊ່ວຍພະຍາບານຕ້ອງບັນຈຸບໍ່? ບໍ່ໄດ້ບັນຈຸເດ້ ບໍ່ໄດ້ບັນຈຸ. ເອົາງ່າຍໆ ແບບຄັນສົມມຸດວ່າເຮົາເຮັດຢູ່ ສົມມຸດເຮົາເຮັດຢູ່ບ່ອນນີ້ ເຮົາບໍ່ໂອເຄ ເຮົາກໍສາມາດປ່ຽນໄດ້ຊີ້ເນາະ. ຍ້າຍໂຮງໝໍໄດ້ຊີ້ເນາະ. ແມ່ນ ຄືຄົນລາວບາງຄົນເຮັດວຽກຢູ່ໄທນະ ເພິ່ນວ່າປີໜຶ່ງເຮັດວຽກສາມສີ່ໝ່ອງພຸ້ນນະ. ເພາະດ້ວຍຄວາມທີ່ວ່າ ຄືຄົນເຮົາບໍ່ຮູ້ວ່າຕົວເອງແບບຊິເໝາະກັບງານແນວໃດຫັ້ນທຸກຄົນ. ຄືບາງຄົນກໍແບບລອງເຮັດງານນັ້ນເຮັດງານນີ້ ເພື່ອແບບຊິໄດ້ຕອບໂຈດຕົວໃດ ແມ່ນ ຕອບໂຈດຕໍ່ກັບຕົວເອງ. ຊຶ່ງບາງງານມັນກໍບໍ່ໄດ້ເຂົ້າກັບເຮົາ ເຮົາອາດຈະບໍ່ເອັນຈອຍກັບງານ. ບາງເທື່ອກໍ ແມ່ນ ເພື່ອນຮ່ວມງານກໍສຳຄັນ ບໍ່ຖືກກັນ ສາດນ້ຳຮ້ອນກໍມີ ເນາະ. ໂອ້ ແມ່ນ ມີທຸກຮູບແບບເລີຍທຸກຄົນ. ເພາະວ່າຊິເຮັດງານຫຍັງ ບໍ່ແມ່ນແຕ່ຢ່າງດຽວເນາະ. ສົມມຸດງານນັ້ນງານນີ້ ບາງຄົນກໍແບບວ່າຄ້າຍໆແບບຍາດຊິງຕຳແໜ່ງກັນຈັ່ງຊີ້ນະ. ເຮັດບໍ່ຖືກໃຈໜ້ອຍໜຶ່ງກໍແບບ ອູ້ ມີເລື່ອງກັນລະ. ດຽວນີ້ແບບຢູ່ຍາກຂະໜາດທຸກຄົນເອີຍ. ແມ່ນ ຄືຄົນລາວບາງຄົນ ຄົນໄທກໍຖາມເນາະວ່າ ເອົ້າ ເປັນຄົນລາວນີ້ ຄັນສົມມຸດວ່າຮຽນຈົບຢູ່ໄທແລ້ວ ແບບຊິມາເຮັດງານຢູ່ລາວໄດ້ບໍ່ຊີ້ນະ? ໄດ້ ແຕ່ວ່າມັນຈະມີໃບໜຶ່ງທີ່ ຖ້າສົມມຸດວ່າເຮົາໄປຮຽນຈົບຢູ່ໄທແລ້ວ ໄດ້ໄປຈົບຢູ່ໄທ ຄົນລາວສາມາດເຮັດງານຢູ່ໄທໄດ້. ຖາມວ່າຈະກັບມາເຮັດງານຢູ່ລາວໄດ້ເລີຍບໍ່? ກະບໍ່ໄດ້ເດ້ ມັນຕ້ອງມີໃບໜຶ່ງທີ່ເຮັດຍື່ນຈາກທາງຝັ່ງລາວມາທາງມະຫາໄລ. ຕ້ອງມີໃບ ອີກຢ່າງໜຶ່ງຄືແບບມາຮຽນຕໍ່ຢູ່ໄທ ແບບມັນຕ້ອງມີໃບຮັບຮອງນຳ. ຕອນນີ້ເອື້ອຍອາຟອຍລາວຮຽນຈົບລະ ລາວກໍຕ້ອງແບບມາເດີນເລື່ອງອັນນີ້ນຳ. ເດີນເລື່ອງເຮັດວຽກແມ່ນບໍ່? ເດີນເລື່ອງແບບ ມັນຈະມີໃບ ເຂົາຫຍັງເກາະ ຈາກກະຊວງທາງລາວອະ ທີ່ແບບຕ້ອງກ່ຽວຂ້ອງກັບມະຫາໄລ ວ່າຕ້ອງຍື່ນມະຫາໄລເດີວ່າ ຂ້ອຍຮຽນຈົບຢູ່ມະຫາໄລນີ້ ຈຶ່ງສາມາດເຮັດງານຢູ່ລາວໄດ້. ແຕ່ຖ້າເຈົ້າບໍ່ມີໃບໂຕນີ້ນະ ກໍຄືເທົ່າທີ່ຮູ້ຈັກອະ ເພິ່ນວ່າມັນ ຍາກ ມັນອາດຈະຍາກ ມັນອາດຈະຫາເຮັດງານຢູ່ລາວຍາກຫັ້ນແຫຼະ. ສະນັ້ນຄືຕ້ອງມີໃບໂຕນີ້ນຳ ແຕ່ວ່າຢູ່ໄທນີ້ບໍ່ຕ້ອງເຮັດໃບຫຍັງເລີຍ ຄືເຮົາມີໃບຈົບຢູ່ໄທຢູ່ແລ້ວ ເຮົາສາມາດຫາເຮັດງານຢູ່ໄທໄດ້ ຫາໄດ້ເລີຍເນາະ. ແມ່ນ ແຕ່ວ່າອາດຈະແບບ ກະເງິນເດືອນເລີ່ມຕົ້ນມັນກະອາດຈະແບບຍັງບໍ່ຄ່ອຍຫຼາຍຫັ້ນນະ ແມ່ນບໍ່? ຢູ່ໃສ? ຢູ່ໄທ. ຢູ່ໄທຫວາ? ເງິນເດືອນເລີ່ມຕົ້ນຢູ່ໄທນີ້ ຄັນເປັນເງິນບ້ານເຮົານີ້ມັນຫຼາຍອະ ມັນ ແມ່ນ ມັນ 10 ລ້ານຢູ່ແລ້ວອະ. ຄັນມາແລກຢູ່ລາວນີ້ຫຼາຍເດ້ ແຕ່ວ່າຢູ່ລາວນີ້ຫຼັກໆເລີ່ມຕົ້ນກໍໜ້າຈະປະມານລ້ານປາຍ 2 ລ້ານແລ້ວ ຮອດຢູ່ ລ້ານປາຍ 2 ລ້ານນີ້ແຫຼະ ປະມານນີ້ແຫຼະ. ຄັນເປັນເງິນໄທກໍປະມານ 3-4 ພັນ ສະຕາດເລີ່ມຕົ້ນຢູ່ລາວເຮັດວຽກກໍ 3-4 ພັນ ແຕ່ຢູ່ໄທນີ້ໝື່ນອັບ. ຂະໜາດເຈົ້າແບບບໍ່ຕ້ອງຈົບ ປ.ຕຣີ ເຈົ້າກໍໄດ້ເງິນເປັນໝື່ນແລ້ວອະ. ແມ່ນ ຖ້າເປັນປຽບທຽບເປັນເງິນລາວກໍ 6 ລ້ານ 7 ລ້ານ 7 ລ້ານ ບາງຄົນໄດ້ 10 ລ້ານ ສ່ວນຫຼາຍ 10 ລ້ານອະ ມັນກໍໝື່ນກວ່າຢູ່ແລ້ວປົກກະຕິ. ແມ່ນ ສົມມຸດຄືຈັ່ງແບບໄປເຮັດຢູ່ຮ້ານອາຫານເນາະ ຫຼັກໆເລີ່ມຕົ້ນກໍຄື 9000 ຫຼື 51000 ຊີ້ເນາະ ສົມມຸດຄົນລາວໄປເຮັດຊີ້ນະທຸກຄົນ. ແຕ່ວ່າມາຢູ່ ອັນນີ້ແບບປຽບທຽບໃຫ້ເບິ່ງຊື່ທຸກຄົນ ບໍ່ໄດ້ໃຫ້ເກີດດຣາມ່າໃດ. ປຽບທຽບໃຫ້ຟັງ ແມ່ນ ປຽບທຽບທີ່ວ່າຄ່າເງິນຫັ້ນນະ ເພາະວ່າອັນສົມມຸດເຮົາມາເລີ່ມຕົ້ນຢູ່ລາວ ສົມມຸດເຮັດຫັ້ນເຮັດນີ້ເນາະ ກະເງິນເດືອນໜຶ່ງກະປະມານ ແຕ່ວ່າສະຕາດອີ່ຫຼີກະໜ້າຈະປະມານລ້ານປາຍເດ້. ລາວ 2 ລ້ານນີ້ນະ 2 ລ້ານນີ້ໜ້າຈະ ລ້ານປາຍນີ້ມັນ 2000 ໜຶ່ງໄດ໋. ປະມານ 2000 ປາຍ 3000 ນີ້ແຫຼະ. ແຕ່ກໍຍັງແບບວ່າ ຍັງງົງຢູ່ວ່າແບບ ໂອ້ ເຂົາຈະໄປເຮັດວຽກ ແຕ່ວ່າສ່ວນຫຼາຍດຽວນີ້ແບບຄົນຮຽນ ບາງຄົນ ທຸກຄົນ ຄົນຢູ່ລາວເນາະ ສົມມຸດວ່າຮຽນຈົບມາປຶບຊີ້ນະ ບາງຄົນຈະກະຊິແບບບໍ່ໄດ້ເຮັດສາຍອາຊີບທີ່ແບບຕົວເອງຮຽນມາຫັ້ນນະ ເພາະວ່າເນື່ອງຈາກວ່າມັນ ເພື່ອກະຊອກວຽກຍາກແດ່ ແລ້ວກະແບບຫັ້ນນະ ເຮົາແບບເງິນມັນບໍ່ຕົງກັນກັນໄດ້ຊີ້ນະ. ບາງເທື່ອກໍຫຼາຍຄົນໄດ້ແບບ ຮຽນຈົບ ໄປຮຽນສາຍນີ້ ຈົບມາເຮັດອີກວຽກງານອີກສາຍອີກ. ແມ່ນ ຊີວິດມັນປ່ຽນແປງໄດ້ຕະຫຼອດໃດ໋ທຸກຄົນ. ແມ່ນ ຄືບາງຄົນນະ ອັນ ຮຽນຈົບອີ່ຫຍັງເກາະ ໄປຮຽນຈົບພາສາມາ ແຕ່ວ່າໄປເຮັດວຽກເປັນເຊຟ. ເອີ ແມ່ນ ມີຫຼາຍແບບ ຄືແບບບາງເທື່ອກໍງົງ ຄືໝູ່ກໍເລົ່າໃຫ້ຟັງ ໝູ່ນ້ອງຕຸກຕານະ ແບບດ້ວຍຄວາມທີ່ວ່າເຂົາເຈົ້າກໍແບບຮຽນຈົບຈາກໝ່ອງອື່ນມາ ແລ້ວມາຮຽນຕໍ່ມະຫາໄລນຳຊີ້ນະ ແລ້ວກະເຮັດວຽກໄປນຳ ພາຍໃນອັນ 4-5 ເດືອນເນີ້ຍ ເຂົາເຈົ້າກໍປ່ຽນວຽກ ແບບເຮັດງານໝ່ອງນີ້ໄດ້ເດືອນໜຶ່ງ 2 ເດືອນລະ ບາງທີມັນບໍ່ໂອເຄ ບໍ່ຕອບໂຈດ ເຮົາກໍປ່ຽນງານຊີ້ນະ ເຮົາກໍຊິໄດ້ແບບປະສົບການຈາກງານນີ້ງານນັ້ນງານອັນນັ້ນຊີ້ນະທຸກຄົນ. ອີ່ຫຼີເດ້ ຄັນຖ້າສົມມຸດວ່າເຮົາມາເຮັດວຽກ ສົມມຸດຕອນຮຽນມັນກໍໂອເຄຢູ່ທຸກຄົນ ແຕ່ແບບພໍມາເຮັດວຽກຮູ້ສຶກວ່າ ເຮັດວຽກແບບຂີ້ຄ້ານໄປວຽກ ແບບໂຕນີ້ແບບເຮັດແບບບໍ່ມີຄວາມສຸກຊີ້ນະ ກໍຄືວຽກນັ້ນກໍຄືບໍ່ເໝາະກັບເຮົາອີ່ຫຼີເດ້. ຖ້າສົມມຸດເຮົາເຮັດວຽກໄດ້ທີ່ວ່າ ມີຄວາມສຸກ ແມ່ນ ໄປວຽກນີ້ມັນມີຄວາມສຸກ ແບບຢາກໄປທຸກມື້ຊີ້ ສະແດງວ່າວຽກນີ້ແຫຼະເໝາະກັບເຮົາຊີ້ນະ. ບາງຄົນແບບຮຽນມາ 3-4 ປີຊີ້ນະ ຕົງສາຍວ່າ ພໍມາເຮັດວຽກອີ່ຫຼີແລ້ວແບບ ຄືວ່າແບບ ມັນແບບປ່ຽນຫັ້ນນະ ຄວາມຄິດເຮົາປ່ຽນ ວ່າຄືວ່າບໍ່ຄ່ອຍມັກຊີ້ນະ. ແລ້ວບາງຄົນກໍແບບ ຄືຈັ່ງນ້ອງຕຸກຊີ້ເນາະ ສົມມຸດຮຽນອັນນີ້ໄປເນາະຊີ້ເນາະ ເຮົາກໍແບບຮຽນແບບຊອກຮຽນເພີ່ມ ຮຽນເສີມອີກທຸກຄົນ ບາງເທື່ອແບບ ມັນຊິໄດ້ໄປຫຼາຍທາງ. ແມ່ນ ເວລາຈົບມາ ສົມມຸດວ່າ ສົມມຸດທາງນີ້ຮູ້ສຶກວ່າເຮົາບໍ່ໂອເຄ ແຕ່ວ່າພໍແບບເຮົາມາຮຽນໂຕນີ້ ຮູ້ສຶກວ່າເຮົາເຮັດວຽກໄປແລ້ວເຮົາມັກໂຕນີ້ກ່ອນຊີ້ ເຮົາກໍສາມາດປ່ຽນໄດ້ຊີ້ເນາະ. ແມ່ນ ເພາະວ່າເຮົາແບບມີໃບຈົບ ມີໃບວີຊາປະກອບວິຊາຊີບຫຍັງຊີ້ນະ ສາມາດແບບເຮັດວຽກເຮັດງານແບບໄດ້ຫຼາຍອັນ ໄດ້ຫຼາຍອາຊີບຈັ່ງຊີ້ນະ. ແຕ່ກໍມີຄົນຖາມໄດ໋ວ່າ ເປັນຫຍັງຄືແບບເລືອກຮຽນຜູ້ຊ່ວຍພະຍາບານ ເປັນຫຍັງຄືແບບບໍ່ຕັ້ງໃຈຮຽນຢ່າງດຽວໃຫ້ຈົບຫັ້ນນະ. ຄືເວົ້າອີ່ຫຼີເດີ ຄືເຮົາຮຽນມະຫາໄລ ຄືເຮົາບໍ່ໄດ້ຮຽນທຸກມື້. ແມ່ນເນາະ. 10 ໂມງ ໂອເຄ ຄືເຮົາຮຽນມະຫາໄລ ຄືເຮົາບໍ່ໄດ້ຮຽນທຸກມື້ ອາທິດໜຶ່ງເຮົາຮຽນແຕ່ສາມມື້ ລະເດືອນໜຶ່ງມີແຄ່ສີ່ອາທິດ ສາມ 12 ມື້ 12 ມື້ຕໍ່ເດືອນ ເຮົາຮຽນ 12 ມື້ຕໍ່ເດືອນ ແລ້ວ ເອີ ຕຸກເອີຍ ອີ່ແມ່ເອີ້ນເອື້ອຍມຸດ ນ້ຳເຕັມ. ແລ້ວບາດນີ້ຄືກໍເລີຍແບບຊ່ວງປິດເທີມແດ່ ເຮົາກໍເລີຍແບບປິດເທີມ 3 ເດືອນຊີ້ນະ ເຮົາກໍແບບ ເຮົາກໍຢາກຫາໂອກາດຮຽນ ຢາກຫາໂອກາດຮຽນຮູ້ແບບຫຼາຍໆຊ່ອງທາງ ຫຼາຍໆອາຊີບ ແບບເຮົາຮຽນ ເຮົາຢາກໄດ້ ເຮົາຕ້ອງການໃບຈົບນຳພ້ອມ ເພາະວ່າຫຼັກໆໃນການທີ່ເຮົາຮຽນມາ ເຮົາກໍຕ້ອງການໃບຈົບນຳພ້ອມຫັ້ນນະ. ຮັບບໍ່? ເມື່ອກີ້ຄຸນພີ່ໂຕ້ຍໂທມາ. ພີ່ໂຕ້ຍໂທມາ ຖາມວ່າຄ່າຢາງ. ອັນນີ້ຄືໃບເສັດຂອງການໄປຄ່າຢາງ. ອີ່ແມ່ໄດ້ເທົ່າໃດ? ທັງໝົດໄດ້ເທົ່າໃດ? ອັນນີ້ເລກຫຍັງ? 284 ໂລ. ເລກ 5 ບໍ່ ຄືເລກ 6 ເລກ 5 ເດ້. ໂລ 19,500 ຢາງແບບ ໂອ້ ແບບພຸ່ງປິດເລີຍ ຂຶ້ນຕັ້ງ 3000 ພຸ້ນນະ 2000 ປາຍ 3000. ປົກກະຕິພໍໄດ້ 500 ເນາະ ຕອນນັ້ນເນາະ. ອັນນີ້ໄດ້ຈັກມີດໜຶ່ງເດ້? ໄດ້ສາມມີດນີ້ຫວາ ສາມສີ່ມີດນີ້ຫວາ. 30 ລິດນີ້ກໍ ເພາະວ່າ ໂອ້ 30 ລິດ ສົງການເດ້ ແລ້ວກໍຝົນຕົກແດ່ ຄັນໄດ້ຂີດເຕັມນະ ຊິໄດ້ຫຼາຍ ຄັນໄດ້ຂີດເຕັມ ບໍ່ແມ່ນ 400-500 ບໍ່ອີ່ພອນ ເຂົາເຈົ້າວ່າເວລາເຮັດຊົງຜົມນີ້ນະ ຄືແອັກເທີ ເຂົາວ່າ ແອັກເທີຫວາ ແອັກເທີ ເອີ ແອັກເທີ ແອັກເທີ ດາລາໄທ ຜູ້ຍິງ ບໍ່ຮູ້ ເຫັນ FC ທັກເນາະ ກໍບໍ່ຮູ້ ກໍເລີຍເຂົ້າໄປສ່ອງ ເຮົາຫາກະຮູ້ຊື່ລາວເທື່ອແລກ ເອີ ຈື່ນະ ດາລານີ້ຈື່ແຕ່ໜ້າເດ້ ບໍ່ຈື່ຊື່ ບໍ່ຄ່ອຍຮູ້ຊື່ ເຮົາມັກເບິ່ງໜ້າເຂົາເຈົ້າເດ້ ເຮົາ ເບິ່ງໜ້າຊື່ໆ ແຕ່ຈື່ແຕ່ໜ້າ ບໍ່ຈື່ຊື່ ແຕ່ວ່າຄົນລາວນີ້ ບໍ່ ແບບຄົນລາວນີ້ສ່ວນຫຼາຍຊິໄດ້ໃຊ້ພາສາໄທເດ້ ເພາະວ່າເບິ່ງໂທລະທັດ ເບິ່ງໜັງ ເບິ່ງແບບ ເຂົາແບບໂຊຊຽວນີ້ມີແຕ່ລາວເນາະ ແບບຕົວໜັງສືອີ່ຫຍັງຊີ້ນະ ແບບກໍເປັນໄທ ກໍມີແຕ່ໄທຊີ້ນະ ບາງຄົນກໍແບບເວົ້າເປັນ ແຕ່ວ່າແບບພໍຂຽນກໍແບບຂຽນບໍ່ເປັນ ຄືມີນາ ມີນາກໍເວົ້າເປັນຢູ່ ແຕ່ວ່າຂຽນ ຄັນໃຫ້ໄປຂຽນນີ້ຂຽນບໍ່ໄດ້ ຂຽນດ້ວຍລາຍມືອະ ສ່ວນຫຼາຍຂຽນບໍ່ໄດ້ ແມ່ນ ແຕ່ພິມໃນແປ້ນພິມນະ ພິມໄດ້ ພິມໄດ້ຢູ່ ແຕ່ວ່າບາງເທື່ອກໍພິມກໍແບບ ບົນລາວ ບໍ່ຖືກ ສ່ວນຫຼາຍແບບພິມ ແບບ ພິມຄຳເວົ້າເປັນລາວ ເອີ ແມ່ນ ພິມພາສາໄທແຕ່ຄຳເວົ້າເປັນລາວ ສ່ວນຫຼາຍແປ້ນພິມຂອງຄົນລາວໃນໂທລະສັບຫັ້ນນະ ກະຕ້ອງມີພາສາໄທກັບພາສາອັງກິດ ແລ້ວກະພາສາລາວ ຈະມີສາມພາສານີ້ແຫຼະ ຫຼັກໆ ອະ ແຕ່ແບບຄັນວ່າສົມມຸດແບບໄປຮຽນໄປຫຍັງພື້ນຖານມັນ ຄັນວ່າເວົ້າພາສາໄທນີ້ກະ ຄືຈັ່ງແບບເຂົາເຈົ້າໄປເຮັດວຽກ ຄົນເນາະ ຄົນລາວໄປເຮັດວຽກຢູ່ໄທຊິມີຫຼາຍໃດ ຫຼາຍ ຫຼາຍແຮງ ເສັ້ນບ້ານມີນາຫັ້ນກະໄປປະມານເຄິ່ງບ້ານລະ ພວກແບບໄວລຸ້ນເຂົາເຈົ້າໄປຫັ້ນນະ ຄືມື້ຕອນທີ່ເຮົາມາໄທແມ່ນບໍ່ ແລະເຫັນຄົນລາວເຂົາເຈົ້າໄປເຮັດວຽກ ແລ້ວເຂົາເຈົ້າແບບພາກັນມາຕໍ່ບັດ ການມາຕໍ່ບັດແບບ MOU ຫຍັງ ຄືມັນມາເປັນກຸ່ມຫັ້ນນະ ແມ່ນ ມາແບບເປັນລົດເລີຍຫັ້ນນະ ແບບ ຫຼາຍແຮງແມ່ນບໍ່ ຫຼາຍ ຄືເຮົາ ດ້ວຍຄວາມທີ່ວ່າເຮົາແບບຟ້າວຂຶ້ນລົດ ຢ້ານບໍ່ທັນຖ້ຽວລົດຕອນເຊົ້າຢູ່ລາວມາບ້ານເຮົາ ເຮົາຕ້ອງໄປຕໍ່ແຖວ ເຮົາຕ້ອງໄປຕໍ່ແຖວອະ ເຮົາຕ້ອງໄປຕໍ່ແຖວ ເພາະວ່າຄົນມາຕໍ່ບັດຫຼາຍແຮງ ເພິ່ນຈົນໄດ້ແຍກອອກມາວ່າ ໃຜທີ່ແບບວ່າບໍ່ໄດ້ມາຕໍ່ບັດເດີ ມາຢູ່ໂຊນນີ້ເດີຊີ້ນະ ເພິ່ນຕ້ອງບອກໄວ້ ເພາະວ່າຄືຄົນທີ່ຕໍ່ບັດນະຍາວເປັນແຖວເລີຍ ແມ່ນ ເວົ້າແບບໃຊ້ເວລາແບບເປັນມື້ເລີຍນະທຸກຄົນ ເປັນກຸ່ມອະ ເອີ ແມ່ນທຸກຄົນ ແລະດ້ວຍຄວາມທີ່ວ່າເພິ່ນກໍເລີຍຕ້ອງແຍກແບບໃຜທີ່ບໍ່ໄດ້ມາຕໍ່ບັດ ສຳລັບຄົນທີ່ແບບມາທ່ຽວຢາກກັບບ້ານນີ້ນະ ເພິ່ນໃຫ້ແຍກອອກໄປແບບອີກຢູ່ໂຊນໜຶ່ງເລີຍນະ ບໍ່ຊັ້ນນະ ເຮົາໄດ້ຢືນຢູ່ຫັ້ນມືດໆແທ້ ຄົນມັນຫຼາຍຄັກ ຄົນລາວເຮັດວຽກນະ ແມ້ແຕ່ຄົນລາວ ອີ່ຫຼີໃດ ດຽວນີ້ແບບຄົນລາວແບບອອກໄປເຮັດວຽກຢູ່ຕ່າງປະເທດຫຼາຍແຮງທຸກຄົນ ຫຼັກໆກໍຄືຊິເປັນໄທກັບເກົາຫຼີດຽວນີ້ນະ ເກົາຫຼີກໍຫຼາຍ ເກົາຫຼີກໍຫຼາຍ ເກົາຫຼີນະ ຄົນໄທກໍຫຼາຍ ແມ່ນ ຄົນໄທກໍຫຼາຍເນາະ ຫາກໍຮູ້ວ່າຄົນໄທໄປເຮັດວຽກຢູ່ເກົາຫຼີຫຼາຍ ຍ້ອນວ່າ FC ທາງຝັ່ງພຸ້ນກໍມີ ຢູ່ອິດສະຣາເອວກໍຫຼາຍ ເນາະ ອິດສະຣາເອວກໍຫຼາຍເນາະ ຄົນໄທ ອິດສະຣາເອວກໍຫຼາຍ ຄົນໄທກັບເກົາຫຼີ ເກົາຫຼີໃຕ້ເນາະ ເກົາຫຼີເໜືອນີ້ເຮັດບໍ່ໄດ້ ແມ່ນ ເກົາຫຼີເໜືອນີ້ເຂົາເຈົ້າເລື່ອງການເມືອງຄ່ອນຂ້າງຈະເຄັ່ງແຮງ ເຮັດໄດ້ແຕ່ເກົາຫຼີໃຕ້ ແຕ່ຫຼາຍເດ້ ຄົນມຽນມາກໍໄປຢູ່ເກົາຫຼີໃຕ້ຫຼາຍ ຫຼາຍ ແມ່ນ ຄົນແບບບາງເທື່ອແບບຄົນແບບເຂົາເຈົ້າຮຽນຈົບມາເປັນຄູເປັນຫຍັງຊີ້ ແລ້ວແບບເຂົາເຈົ້າບໍ່ໄດ້ເງິນເດືອນ ເຂົາເຈົ້າອອກຊີ້ນະ ແລ້ວກໍໄປຫາເງິນຢູ່ໄທຢູ່ຊີ້ ບາງຄົນແບບເສຍເວລາກັບການແບບເຂົ້ານີ້ຫຼາຍດົນໃດ ຄືຈັ່ງພໍ່ມີນາທຸກຄົນ 7 ປີ ແບບໄປເສັງທຸກໆປີ ແລ້ວແບບໄປເສັງເອົາເງິນເດືອນຫັ້ນນະ ໄປເສັງເອົາທຸກໆປີ ທຸກໆປີ ເຮັດແບບວ່າຢາກໄດ້ເງິນເດືອນຫັ້ນນະ ແຕ່ວ່າເຂົາເຈົ້າກໍວ່າປີນັ້ນປີນີ້ ປີນັ້ນປີສຸດທ້າຍບໍ່ໄດ້ ກໍຄືຈົນ 7 ປີກໍຄືອອກເລີຍ ແບບຮຽນຄູມາກໍຄື ເຂົາເຈົ້າເອີ້ນຫຍັງເກາະ ເຂົ້າລັດຖະກອນ ເສັງເຂົ້າລັດຖະກອນ ເສັງເອົາແບບເອົາເງິນເດືອນ ມັນ ຊິມີຄູທີ່ແບບວ່າຮຽນຈົບ ມ.4 ເນາະ ແລ້ວໄປເປັນຄູສອນຫວາ ອັນນັ້ນແມ່ນ ອັນນັ້ນຕິ ອັນນັ້ນແບບພວກແບບເຂົາເຈົ້າຮຽນແບບສອນເອກະຊົນຕິ ອັນນັ້ນນະ ອັນນີ້ແບບວ່າແບບຈົບສາຍຄູມາໂດຍຕົງ ແຕ່ແບບວ່າເຮົາກໍແບບວ່າຈົບຄູມາໂດຍຕົງເນາະທຸກຄົນ ແຕ່ແບບວ່າແບບຈົບມາມັນກໍແບບຊິບໍ່ໄດ້ເງິນເດືອນເລີຍຫັ້ນນະ ແບບຕ້ອງອັນນັ້ນກ່ອນ ຕ້ອງແບບຕ້ອງໄດ້ໄປເສັງໄປຫຍັງເອົາເງິນເດືອນຫັ້ນນະ ແຕ່ວ່າຢູ່ໄທມີບໍ່? ໂຫ ຢູ່ໄທນີ້ກໍຄືຈົບ ສົມມຸດວ່າ ບໍ່ເຄີຍເຫັນອະ ຢູ່ໄທຄິດວ່າ ເປັນຄູໄທຈົບມາແລ້ວບັນຈຸເລີຍຊີ້ຫວາ? ມັນຈະມີແບບວ່າເຂົ້າງານແບບທົດສອບງານ 3 ເດືອນກ່ອນ ແຕ່ວ່າໃນຊ່ວງ ຄົນໄທເດີ ອັນນີ້ເທົ່າທີ່ຮູ້ຈັກ ແຕ່ນ້ອງຕຸກຕາບໍ່ຮູ້ວ່າໃນຄວາມຈິງແລ້ວເປັນແນວໃດ ແຕ່ວ່າເທົ່າທີ່ແບບວ່າເຮົາມີໝູ່ ແລ້ວແບບມີແບບລຸ້ນອ້າຍທີ່ເຂົາເຈົ້າຮຽນຈົບໄປແລ້ວໄປເປັນຄູ ແບບຮຽນສາຍຄູນະ ອັນນີ້ສະເພາະຄົນໄທເດີ ຄົນໄທນີ້ນະ ອັນດັບແລກເລີຍຄືເຮົາເຂົ້າໄປເຮັດ ສົມມຸດເຮົາເຂົ້າແບບໄປເຮັດ ໄປສອນຢູ່ໂຮງຮຽນ ໂຮງຮຽນນີ້ນະ ແລ້ວພາຍໃນ 3 ເດືອນນະ ເປັນຊ່ວງເວລາທີ່ເຮົາຈະຕ້ອງຮຽນຮູ້ງານ ຝຶກງານ ເປັນການສອນ ເຮົາຈະໄດ້ເງິນເດືອນເປັນແບບລາຍເດືອນ ແຕ່ວ່າໃນຊ່ວງ 3 ເດືອນນະ ເຮົາຈະຍັງບໍ່ທັນບັນຈຸ ບໍ່ທັນຜ່ານເທື່ອແມ່ນບໍ່? ບໍ່ທັນຜ່ານງານ ແຕ່ຖ້າພາຍໃນ 3 ເດືອນເຮົາຜ່ານງານແລ້ວ ເດືອນທີ 4 ເຮົາບັນຈຸ ເຮົາເຮັດງານ ເຮົາຈະໄດ້ບັນຈຸເປັນຂອງຂ້າລາຊະການ. ຄືຕັ້ງແຕ່ເຈົ້າເຂົ້າໄປສອນນະ ເຈົ້າກໍໄດ້ເງິນເດືອນແລ້ວ ແຕ່ວ່າຖ້າເຈົ້າບັນຈຸອະ ເຈົ້າກໍຊິໄດ້ແບບ ໃນຂ້າລາຊະການ ເຈົ້າກໍຊິແບບມີອີ່ຫຍັງເກາະ ມີສະຫວັດດີການ. ຢູ່ໄທຈະມີສະຫວັດດີການດີຫຼາຍ ໂຮງຮຽນເນາະ ສະຫວັດດີການຫຼາຍ. ແມ່ນ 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 ແມ່ນຜູ້ໃດທີ່ເຮັດງານກ່ຽວກັບລັດ ແລະແບບເປັນກ່ຽວກັບຮັບຂ້າລາຊະການຫັ້ນນະ ຈະໄດ້ສະຫວັດດີການຫຼາຍ. ທະຫານ ຕຳຫຼວດຊິຫຼາຍ. ແມ່ນເນາະ. ໝໍກໍຫຼາຍ. ແຕ່ວ່າຢູ່ລາວຊິບໍ່ຄືເລີຍ ບາງຄົນແບບສອນມາແບບເປັນ 4-5 ປີແລ້ວກໍແບບ ເປັນແນວໃດ ສອນມາ 4-5 ປີແລ້ວກໍແບບບໍ່ໄດ້ເງິນ ແບບວ່າບໍ່ໄດ້ເຂົ້າລັດ ກໍຄືແບບວ່າ ເຖິງແບບສົມມຸດເຮົາສອນໄປ ຄືແບບສອນຊື່ໆຫັ້ນນະ ສອນໄປລະຄືແບບຈະບໍ່ໄດ້ເງິນເດືອນທຸກຄົນເນາະ. ແຕ່ວ່າດຽວນີ້ບໍ່ຮູ້ເຂົາເຈົ້າອັນນັ້ນແນວໃດກັນລະ ເຂົາຮຽນ 10 ປີຈັ່ງທັນ ເນາະ. ບາງຄົນເປັນ 10 ປີ 20 ປີກໍຍັງບໍ່ໄດ້ກໍມີທຸກຄົນ. ເອົາງ່າຍໆແບບ ແລ້ວແຕ່ບາງຄົນແມ່ນບໍ່ນີ້? ແມ່ນ ບາງຄົນເປັນບາງຄົນ ແຕ່ວ່າທຸກຄົນທີ່ແບບທີ່ເຂົ້າໄປ ສົມມຸດວ່າ ຄືຈັ່ງເອື້ອຍ ສົມມຸດວ່າຮຽນຈົບມາຊີ້ເນາະ ເຮົາຊິໄປເປັນຄູຊີ້ນະ ເປັນຄູ ເປັນອາຈານຫຍັງເປັນໄດ້ໝົດ ແຕ່ວ່າຕ່າງແຕ່ວ່າເຮົາຊິບໍ່ໄດ້ເງິນເດືອນ ແບບວ່າພວກສຳລັບແບບທີ່ພວກຄູເຂົາເຈົ້າອັນໄດ້ຫັ້ນນະ. ແຕ່ວ່າເຂົ້າລັດ ເຂົ້າລັດຖະກອນກໍແບບວ່າ ສົມມຸດວ່າເຮົາແບບກະສຽນໄປແລ້ວ ເຮົາຍັງໄດ້ເງິນເດືອນຢູ່ຊີ້ນະ ແບບຄ້າຍໆແບບລາວເຮົາເອີ້ນວ່າບຳນານຫັ້ນນະ. ບຳນານ ແມ່ນ ບຳນານເຮົາກໍຍັງແບບ ເຖິງເຮົາບໍ່ໄດ້ໄປວຽກໄປການ ເຮົາກໍຍັງໄດ້ເງິນເດືອນຊີ້ນະ. ຄືພໍ່ຕູ້ເອື້ອຍຊີ້ນະ ເພິ່ນ ພໍ່ຕູ້ມີນາ ເພິ່ນບຳນານຫຼາຍປີແລ້ວທຸກຄົນ ເພິ່ນກໍຍັງໄດ້ເງິນເດືອນຍັງປົກກະຕິຊີ້ນະ. ແຕ່ວ່າຄັນຖ້າສົມມຸດວ່າ ຄືພໍ່ມີນາຊີ້ເນາະ ເພິ່ນເປັນຄູມາ 6-7 ປີທຸກຄົນ ເພິ່ນບໍ່ໄດ້ເງິນເດືອນ ແລ້ວກະເຮົາກໍແບບອອກໄປກໍຊື່ໆ ອອກໄປເຮົາກໍຊິບໍ່ໄດ້ເງິນທົດແທນອີ່ຫຍັງຈັກຢ່າງເລີຍ. ບໍ່ໄດ້ເງິນເດືອນເລີຍ. ແລ້ວກໍຄືອັນ ຄືສາວດາຊີ້ເນາະ ໄດ້ຫວາ? ລາວໄດ້ເງິນເດືອນເດ້ສາວດາເນາະ. ໄດ້ລະ ແບບວ່າອັນ ກະແມ່ນແບບວ່າ ໃນກໍລະນີໃດ? ບຳເດັດ ແມ່ນ ບຳເດັດບາດດຽວເລີຍອີດາ. ແບບວ່າອັນ ແບບວ່າໄດ້ເງິນເດືອນມາແລ້ວ ຄັນສົມມຸດວ່າເຮົາຍັງບໍ່ທັນຮອດໄວທີ່ເຮົາຊິກະສຽນຫັ້ນນະ ແລ້ວສົມມຸດວ່າເຮົາຢາກອອກໄປແນວອື່ນຊີ້ນະ ເຮົາສາມາດແບບວ່າອັນ ເອົາເງິນບຳເດັດ ແບບເອົາເງິນເດືອນບາດດຽວເລີຍຫັ້ນນະ. ເຮົາຊິໄດ້ຫຼາຍຫວາ? ແມ່ນ ແບບເຂົາເຈົ້າຊິເອົາມາຈ່າຍເລີຍຫັ້ນນະ. ບໍ່ໄດ້ຫຼາຍປານໃດ ເພາະວ່າເຮົາ ເອົາສ່ຳແບບ ນ້ອຍປີເດ້ ເນາະ ເອົາສ່ຳນ້ອຍປີ ແລ້ວກໍແບບເອົາສ່ຳທີ່ແບບວ່າບຳນານຫັ້ນນະ. ແຕ່ວ່າຄັນວ່າເຮົາໃຊ້ອັນນັ້ນຫຼາຍປີກໍໄດ້ຫຼາຍ. ແມ່ນ ກໍຄືເອື້ອຍດາໄດ້ຫຼາຍຫວາແມ່? ບໍ່ ບໍ່ໄດ້ຫຼາຍ. ໄດ້ຈັກລ້ານບໍ່? 10 ປາຍລ້ານ. ແຕ່ຄັນຖ້າວ່າແບບໃຜອັນ ທີ່ແບບໃຜອົດໄດ້ຊີ້ ກໍຄັນຖ້າວ່າກິນບຳນານຈັ່ງຊີ້ກະ ແບບເຮົາຢູ່ບ້ານຢູ່ເຮືອນຊີ້ ເຮົາກໍໄດ້ເງິນປົກກະຕິທຸກຄົນເນາະ. ຄັນວ່າຜູ້ໄດ້ເງິນເດືອນໃດ໋ ຄືເຂົາມາເສັງລັດຖະກອນຢູ່ເມືອງເຮົານີ້ ຄົນໄປເສັງເວົ້າຕັ້ງເທົ່າໃດພັນ ບັດເຂົາເອົາ 20 ຄົນ. ແມ່ນ ບັດເອົາໜ້ອຍດຽວ ເອົາໜ້ອຍດຽວ ບໍ່ຊິໄປໄດ້ຈັກເທື່ອ. ຄົນພັດມາເສັງ ພັດເສັງຫຼາຍທຸກຄົນເນາະ. ເສັງເອົາເງິນເດືອນເນາະ. ເສັງເອົາເງິນເດືອນ. ຄັນວ່າຢູ່ໄທກໍແບບ ຢູ່ໄທສອບ ເອົາບັນຈຸຊີ້ນະ. ສອບບັນຈຸ. ເອີ ຄືກັນ. ແຕ່ຢູ່ໄທນີ້ ເຂົາເຈົ້າກໍສອບຫຼາຍເດ້ ຢູ່ໄທຄົນເປັນຄູກໍຫຼາຍ. ແມ່ນບໍ່? ແຕ່ບໍ່ຄ່ອຍຮູ້ປານໃດດອກ ເລື່ອງແບບນີ້ເຮົາກໍຍັງບໍ່ຄ່ອຍຮູ້. ແຕ່ບໍ່ຮູ້ວ່າແບບວ່າອັນ ຕ້ອງແບບວ່າອັນ ເຂົ້າໄປແລ້ວແບບຕ້ອງໄດ້ເງິນເດືອນອີ່ຫຍັງເລີຍຊີ້ນະ. ແຕ່ວ່າຢູ່ລາວນີ້ ກໍຕ້ອງສອບຄືກັນ ຢູ່ໄທເປັນຄູກໍຕ້ອງສອບ. ແຕ່ວ່າຢູ່ລາວນີ້ຊິບໍ່ໄດ້ທຸກຄົນເນາະ. ບໍ່ໄດ້ແລ້ວ ນ້ຳມັນໄປສອນເອງນີ້ ແລ້ວກໍຢ່າງບໍ່ໄດ້ຫັ້ນ ອັນນັກຮຽນຫັ້ນເກັບເຂົ້າເຮີ ແມ່ນ ໂລຫັ້ນ ເກັບເຂົ້າເກັບນ້ຳໃຫ້ຊີ້ນະ. ເງິນນັ້ນບໍ່ໄດ້ເລີຍ. ເງິນນ້ຳມູກນ້ຳມັນກໍຊິໄດ້ຢູ່ຕິໜ້ອຍໜຶ່ງ ບໍ່ໄດ້. ສຳລັບທີ່ອັນນັ້ນ ຕອນສະໄໝເຮົາຮຽນນີ້ກໍອາຈານໃຫ້ເກັບເຂົ້າ. ເອີ ເກັບເຂົ້າ ໃຫ້ລູກເກັບເຂົ້າໄປຕະຫຼອດ. ເຂົ້າແບບພວກທີ່ເຂົາເຈົ້າໄປສອນແລ້ວແບບບໍ່ມີເງິນເດືອນກິນຫັ້ນນະ. ບາງຄົນກໍເຄຍມາໄກເລີຍ. ຖົງລະໂລແມ່ນເນາະ. ເອີ ຖົງລະໂລ ແມ່ເອົາເຮີໄປກັບບັກຕາຍ. ແມ່ນ ເກັບເຂົ້າອະ ງົງວ່າເກັບເຮັດຫຍັງຫວາ. ເອີ ພວກທີ່ບໍ່ໄດ້ເງິນເດືອນ. ແມ່ນ. ຕອນແລກງົງ ຕອນແລກບໍ່ຮູ້ ມັນແບບງົງວ່າ ແມ່ນຂີ້ຫຍັງຫວາ ເກັບເອົາໄປເຮັດຫຍັງຫວາ. ແຕ່ວ່າຄືດຽວນີ້ ອາຈານກໍເກັບຕອນນັ້ນນະ ເກັບຜູ້ລະ 1 ກິໂລນະ ຕອນນັ້ນນະ. ອໍ ກໍຄືເກັບໄປໃຫ້ຄູເນາະ. ແຕ່ວ່າຄັນວ່າຄືວ່າແຕ່ກີ້ຍັງໄຄ ທຸກຄົນ ນ້ຳມັນຍັງບໍ່ຄ່ອຍແພງ. ແຕ່ວ່າມາດຽວນີ້ ສົມມຸດຄົນທີ່ແບບບໍ່ໄດ້ເງິນເດືອນຊີ້ເນາະ ປ້າ ນ້ຳມັນລິດໜຶ່ງ 30-40 ພັນຊີ້ນະ. ລາວຂີ່ໄປວຽກມື້ໜຶ່ງ ສົມມຸດເຕີມແສນໜຶ່ງ ໄດ້ນ້ຳມັນແຕ່ 2 ລິດຊີ້ນະ. ເອົາ ຂີ່ ສີ່ມື້ກໍໝົດ ເນາະ ຂີ່ໄປຂີ່ມາອາທິດໜຶ່ງຊີ້. ເອົາ ສົມມຸດຕ້ອງໄດ້ເຕີມ ເດືອນໜຶ່ງເຕີມສີ່ຫ້າເທື່ອຊີ້ເດ 4-5 ແສນລະຊີ້ນະ. ໂອ້ ຕ້ອງແບບຕ້ອງໃຈມັກໃຈຮັກອີ່ຫຼີຈັ່ງອົດໄດ້ນີ້ທຸກຄົນ ເປັນຄູໄປໄດ້ເນາະ. ຮັກເປັນຄູລະແມ່ນ ບໍ່ຮັກແລ້ວບໍ່ໄດ້ເງິນ. ແຕ່ວ່າ 3 ປີທີ່ຂ້ອຍຮຽນເປັນ 10 ປີຍັງບໍ່ໄດ້. ໂອ້ 10 ປີ ບາງຄົນນີ້ ເປັນ 10 ປີບໍ່ໄດ້ຫຍັງເລີຍ. ອີ່ຫຼີໄດ໋ ແບບວ່າ ແບບເຮົາມາເສຍເວລາເລີຍກັບອັນນີ້ຢ່າງດຽວຊີ້ນະ. ແຕ່ວ່າ ແຕ່ວ່າ ຮັກມັກ ອັນສ່ວນຫຼາຍ ຄົນທີ່ຮຽນຄູມາ ເຂົາເຈົ້າກໍອອກຈາກການເປັນຄູ ແລ້ວກໍໄປເຮັດວຽກຢູ່ໄທຫຼາຍໆ. ແມ່ນ ຫຼາຍເລີຍ. ແບບຮັບຂ້າລາຊະການຢູ່ລາວ ແຕ່ວ່າສຸດທ້າຍບາງຄົນກໍຄືແບບອອກຈາກຂ້າລາຊະການ ແລ້ວກໍດ້ວຍຄວາມທີ່ວ່າເງິນເດືອນມັນໜ້ອຍ ມັນບໍ່ພໍກິນ ບາງຄົນບໍ່ໄດ້ເງິນເດືອນຊ້ຳ. ບາງຄົນບໍ່ໄດ້ເງິນເດືອນ ກໍຄືບາງເທື່ອກໍອາໄສແບບໄດ້ນຳນັກຮຽນ ກໍຄືນັກຮຽນເອົາເຂົ້າໄປໃຫ້ ເດືອນລະ 1 ກິໂລຕໍ່ຄົນຊີ້ນະທຸກຄົນ. ມັນກໍຈະມີແບບນີ້ຢູ່. ອອກຈາກຂ້າລາຊະການຢູ່ລາວ ແລ້ວກໍໄປຮັບຈ້າງ. ເຂົາອອກມາກຣີດຢາງຫຼາຍໂຕ. ບາງຄົນກໍອອກມາເຮັດອາຊີບຂອງຕົວເອງ ແບບກຣີດຢາງ ເຮັດໄຮ່ເຮັດນາເຮັດສວນ ປູກຜັກ ຍັງໄດ້ເງິນຫຼາຍກວ່າ. ຕຳຫຼວດກໍອອກມາກຣີດຢາງຫຼາຍ ຕຳຫຼວດກໍໄດ້. ກໍມີຕຳຫຼວດ ແລ້ວແຕ່ເນາະ ທາງເລືອກຊີວິດໃຜຊີວິດມັນແຫຼະວ່າ. ມັນບໍ່ລອດເດ້. ບາງເທື່ອແບບເງິນເດືອນມັນໜ້ອຍ ມັນໄປບໍ່ລອດກໍມີຊີ້ນະ. ແມ່ນ ເພາະວ່າດຽວນີ້ ດຽວນີ້ຫຍັງກໍແພງ. ຄ່າຄອງຊີບມັນສູງແຮງທຸກຄົນ ອີ່ຫຼີ. ຄັນຄືແບບເບິ່ງເລີຍວ່າ ສົມມຸດບາງຄົນທີ່ວ່າ ສົມມຸດວ່າບໍ່ມີອາຊີບທີ່ແບບຂອງຕົວເອງຢູ່ບ້ານ ຊິຕ້ອງເຮັດຫັ້ນເຮັດນີ້ ກໍຄືຊິໄປພຸ້ນໝົດ ໄປຫາເງິນຢູ່ໄທໝົດ ໄປໄທ ແລ້ວກໍຊ່ວງນີ້ຊິເປັນເກົາຫຼີເນາະ ເຂົາຈະເປີດຮັບສະໝັກຫຼາຍໆ. ຍີ່ປຸ່ນ ໄປຫຼາຍ. ຍີ່ປຸ່ນ ເກົາຫຼີ ໄທ ອິດສະຣາເອວ. ແຕ່ວ່າຄົນລາວນີ້ ຄັນຖ້າເວົ້ານີ້ ຢູ່ໄທຊິຫຼາຍກວ່າໝູ່. ຫຼາຍກວ່າໝູ່ຢູ່ໄທ. ແມ່ນ ຢູ່ໄທນີ້ຫຼາຍແຮງ ເພາະວ່າ ໄປທາງໃດກໍລາວ ຕັ້ງແຕ່ເໜືອຮອດໃຕ້ມີແຕ່ຄົນລາວ. ແບບວ່າອັນ ໄປແບບວ່າຂ້າມໄປມັນກໍແບບງ່າຍ ສະດວກສະບາຍກວ່າແບບໄປຕ່າງປະເທດອື່ນຊີ້ນະ. ແມ່ນ. ແລ້ວກໍແບບເຮົາແບບບໍ່ໄດ້ແບບສ່ຽງກັບອີ່ຫຍັງຫຼາຍຫັ້ນນະທຸກຄົນ ມີແຕ່ແບບ ເວົ້າງ່າຍໆຄືເຮົາໄປເຮັດວຽກປະເທດອື່ນ ຄືເຮົາຕ້ອງຝຶກພາສາໄດ໋. ແມ່ນ. ແຕ່ພາສາໄທ ຄົນໄທໄປເຮັດວຽກຢູ່ໄທນີ້ບໍ່ຕ້ອງຝຶກພາສາກໍໄດ້. ແມ່ນ ເພາະວ່າມັນກໍຄ້າຍໆກັນຢູ່. ແຕ່ຄັນເຮົາຊິໄປເຮັດວຽກຢູ່ປະເທດອື່ນ ຄືເຮົາຕ້ອງມີນາຍໜ້າ. ແມ່ນ. ເພາະວ່າເຮົາບໍ່ໄດ້ພາສາກໍໄດ້ ແຕ່ວ່າເຮົາຕ້ອງມີນາຍໜ້າທີ່ນຳພາເຮົາໄປໄດ້. ແຕ່ຢູ່ໄທນີ້ຄືບໍ່ຕ້ອງມີນາຍໜ້າກໍໄດ້ອະ. ແມ່ນ. ເຮົາໄປເຮົາສື່ສານໄດ້ຢູ່ແລ້ວ. ອັນນີ້ຄືຂໍ້ງ່າຍຂອງການທີ່ເຮົາຈະໄປໄທ. ນັ້ນແຫຼະທຸກຄົນ ເຮັດວຽກເຮັດງານວ່າກັນໄປ ແລ້ວແຕ່ເລືອກເອົາທາງ ອັນນີ້ທາງອະນາຄົດໃຜອະນາຄົດມັນເດ້. ແມ່ນ ເອົາທີ່ຕົວເອງຖະໜັດທຸກຄົນເນາະ. ບາງຄົນກໍຖະໜັດຈັ່ງຊີ້ ບາງຄົນກໍຖະໜັດແນວນັ້ນ ບາງຄົນກໍຖະໜັດໄປລ່າໄປການໄປນັ້ນ ບາງຄົນກໍຖະໜັດເຮັດໄຮ່ເຮັດສວນ ເຮັດນັ້ນ ແລ້ວແຕ່ຂອງຕົວເອງເນາະ. ເລື່ອງຫົວແມ່ຈັກບາດ. ເຮົາຖ່າຍຄລິບຢູ່ເດ. ເອີ ປະມານນີ້ທຸກຄົນເນາະ. ຄັນຫົວ ເລື່ອງບາງເທື່ອກໍເຮົາກໍບໍ່ຮູ້ ບາງເທື່ອກໍທຸກຄົນກໍບໍ່ຮູ້ ແຕ່ວ່າເລື່ອງອັນນ້ອງຕຸກຮຽນພະຍາບານນີ້ຄືບໍ່ຮູ້ອີ່ຫຼີທຸກຄົນ ຮຽນຜູ້ຊ່ວຍພະຍາບານນະ ບາງຄົນຍັງ ຄົນລອບຂ້າງຄືກັນ ຍັງງົງວ່າ ອ້າວ ຮຽນໄດ້ອີ່ຫຼີຫວາ ເພາະວ່າແບບວ່າອັນ ແບບບໍ່ຄ່ອຍເຫັນທີ່ແບບວ່າຄົນລາວໄປຮຽນແບບເປັນປະເພດຮຽນຄູບໍ ຮຽນຫຍັງບໍຊີ້ເນາະ ກໍສ່ວນຫຼາຍກໍຄືນ້ອງຕຸກເວົ້າແຫຼະ ແບບໄປຮຽນຕໍ່ປະລິນຍາໂທ ປະລິນຍາຕີບໍ ເຂົາຮຽນແບບເປັນພາສາບໍຊີ້ນະ ຮຽນສາຍອື່ນ ແມ່ນ ທຸລະກິດພວກນີ້ນະ. ແຕ່ວ່າບໍ່ຄ່ອຍເຫັນແບບວ່າແບບໄປເຂົ້າແບບເປັນຄູ ຫຼືວ່າເປັນໝໍ ເປັນອີ່ຫຍັງຊີ້ນະ. ຂ້າລາຊະການບໍ່ຄ່ອຍເຫັນ. ຂ້າລາຊະການບໍ່ຄ່ອຍເຫັນ. ແມ່ນ ສ່ວນຫຼາຍຮຽນທົ່ວໄປທີ່ແບບບໍ່ໄດ້ກ່ຽວກັບຂ້າລາຊະການ. ແມ່ນ ແຕ່ວ່າໜ້ອຍ ສ່ວນໜ້ອຍ ແຕ່ວ່າລວມໆແລ້ວກະເປີດໂລກຄືກັນ ຮຽນແລ້ວກະເປີດໂລກຄືກັນ. ແມ່ນ ຄັນບໍ່ຮຽນກໍບໍ່ຮູ້ອີ່ຫຼີເດ້ນີ້. ແມ່ນ ແຕ່ກໍຄືວ່າແຫຼະເນາະ ເພາະວ່າຮຽນປີໜຶ່ງ ຄືເຮົາຈົບມາກໍສາມາດແບບໄດ້ໃບປະກອບອາຊີບເນາະ ເຮັດວຽກເຮັດງານ. ສາມາດເຮັດວຽກເຮັດງານໄດ້ກໍ ແມ່ນ ກໍຖືວ່າເປັນອາຊີບເສີມເນາະທຸກຄົນເນາະ ວ່າເຮົາມີໃບຢູ່ຫັ້ນ ສົມມຸດວ່າເຮົາເຮັດວຽກນີ້ ເຮົາເຮັດວຽກນັ້ນໄປ ສົມມຸດວ່າມີບັນຫາຫຍັງມາ ເຮົາກໍສາມາດໄປເຮັດຕົວອື່ນໄດ້ຊີ້ນະເນາະ. ຮຽນ ເພາະວ່າເວລາຮຽນກໍແບບວ່າບໍ່ໄດ້ຫຼາຍປີແຮງນະທຸກຄົນ ມັນບໍ່ແມ່ນວ່າແບບ 3-4 ປີ 4-5 ປີ ແບບຄືຮຽນໝໍຮຽນຈັ່ງຊີ້ເນາະ. ແຕ່ມັນກະໃຊ້ຄວາມອົດທົນຫຼາຍ ຄັນຮຽນຜູ້ຊ່ວຍພະຍາບານນະ ເພາະມັນ ແມ່ນ ລາຍລະອຽດ ແລ້ວກໍແບບຕ້ອງໃຈຮັກໃຈມັກເດ້ ມີຄວາມອົດທົນສູງ. ແມ່ນ ຄັນສົມມຸດວ່າເຮົາແບບເວລາເຮົາໄປເຮັດວຽກ ຜູ້ປ່ວຍອະ ເພາະວ່າແບບເຮົາໄປເຮັດວຽກຊີ້ນະທຸກຄົນ ບາງເທື່ອກໍແບບເຫັນບໍ່ ໝໍພະຍາບານຢູ່ໄທ ເຂົາເຈົ້າແບບວ່າເຮັດວຽກກໍແບບຂ້າມເວລາໄປເລີຍຊີ້ເນາະ ຂ້າມເວລາ ຂ້າມແບບບາງຄົນກໍເຂົ້າແຕ່ເວັນແຕ່ສວຍ ກະດຶກກະອັນນັ້ນ ຈົນຮອດຕື່ນເຊົ້າມາຊີ້ນະ ບາງເທື່ອແບບສຸກເສີນອີ່ຫຍັງແທ້ໆເນາະ. ແມ່ນ ສ່ວນຫຼາຍເຫັນແບບອັນນັ້ນ ຄືເຈົ້າຢູ່ພຸ້ນນະ ແບບຍາມອັນນັ້ນ ຍາມແບບມີເທດສະການຫຍັງກໍແບບບໍ່ໄດ້ພັກຜ່ອນ ບໍ່ໄດ້ນັ້ນຊີ້ນະ. ຕ້ອງໃຈ ຕ້ອງໃຈຮັກອີ່ຫຼີ ແມ່ນ ຍອມຮັບວ່າຕ້ອງໃຈຮັກອີ່ຫຼີ ພະຍາບານ. ນັ້ນແຫຼະ ກໍຊິຄ່ອຍໆຮຽນຮູ້ໄປທຸກຄົນ ຖ້າເບິ່ງຕອນຈົບມາວ່າເຮົາຊິໄດ້ເຮັດວຽກຫຍັງ ຄືເຮົາກໍຮຽນໄວ້ເປັນໃບເບີກທາງ ເຮົາອາດຮຽນຈົບມາ ເຮົາອາດຈະມີຫົນທາງທີ່ເຮັດວຽກຢ່າງອື່ນກໍໄດ້ ແຕ່ບາງເທື່ອເຮົາອາດຈະເອົາໃບທີ່ເຮົາຮຽນຈົບມາໄປປະກອບອາຊີບກໍໄດ້ ຊຶ່ງເຮົາກໍຈະມີຕົວເລືອກຫຼາຍຂຶ້ນຊີ້ນະ. ຢ່າງໜ້ອຍຮຽນໄວ້ມັນກໍບໍ່ເສຍຫາຍ ຢ່າງໜ້ອຍມັນກໍເປັນໃບເບີກທາງໃຫ້ກັບຕົວເຮົາ. ແມ່ນ ແຕ່ຫຼັກໆຄືຜ່ອນຈ່າຍຈ້າ ທັກຖາມອາຈານ ຖາມວ່າຜ່ອນຈ່າຍໄດ້ບໍ່ອາຈານ ອາຈານຜ່ອນຈ່າຍໄດ້ ກໍເລີຍແບບຮຽນ ຄັນຜ່ອນບໍ່ໄດ້ບໍ່ຮຽນ. ຖືວ່າດີເລີຍ ຄັນຜ່ອນຈ່າຍໄດ້ທຸກຄົນ ເພາະວ່າສຳລັບທີ່ສົມມຸດວ່າ ບາງຄົນແບບເຂົາເຈົ້າຢາກຮຽນອີ່ຫຼີ ແຕ່ວ່າແບບເຮົາແບບສົມມຸດວ່າເຮັດວຽກພາດທາມ ເຮັດວຽກໄປນຳ ຮຽນໄປນຳຊີ້ເນາະ ແບບສາມາດໄປຮຽນໄດ້ຊີ້ນະ ແມ່ນ ແບບສາມາດໄປຮຽນ ສາມາດຮຽນໄດ້ ແລ້ວກໍແບບສົມມຸດເຮົາເຮັດວຽກໄປແຕ່ລະເດືອນ ເຮົາກໍໄດ້ຜ່ອນຈ່າຍຊີ້ນະ ແຕ່ວ່າມັນດີເດ້. ຄືເວົ້າງ່າຍໆ ອີກຢ່າງໜຶ່ງຄື ສ່ວນຫຼາຍຄົນຈະຄິດວ່າເຮົາບໍ່ມີເງິນຮຽນ ເຮົາກໍບໍ່ມີເງິນ ແຕ່ເຮົາກໍຜ່ອນຮຽນຊີ້ນະ. ແມ່ນ. ເພາະວ່າຄັນເຮົາແບບຮຽນ ເຮົາກໍຮູ້ສຶກວ່າເຮົາຕ້ອງແບບມີຄວາມກະຕືລືລົ້ນ ຟ້າວຫາເງິນເພື່ອທີ່ຈະເອົາໄປຈ່າຍຫັ້ນນະ. ຄັນສົມມຸດວ່າເຮົາບໍ່ຮຽນ ເຮົາກໍບໍ່ມີຄວາມກະຕືລືລົ້ນ ແມ່ນບໍ່ລະ? ເຮົາກໍຈະແບບຊິຫາເງິນໄປເຮັດຫຍັງ ຄືຮຽນກໍບໍ່ໄດ້ຮຽນຫຍັງ. ແຕ່ຄັນເຮົາຮຽນແບບ ອຸ້ຍ ຟ້າວຫາເງິນກ່ອນນະ ແບບເອົາເງິນໄປຈ່າຍຄ່າຮຽນຫຍັງຈັ່ງຊີ້. ແມ່ນ ເລື່ອງການຮຽນທຸກຄົນ ຮຽນໄປເລື້ອຍໆ ມັນບໍ່ມີຫຍັງເສຍຫາຍ ມີແຕ່ໄດ້ຄວາມຮູ້ເຂົ້າໂຕເຮົາຊີ້ນະ. ແມ່ນ. ທີ່ເຮົາບໍ່ເຄີຍຮູ້ ເຮົາກໍອາດຈະໄປຮູ້ ທີ່ແບບເຮົາໄປປ່ຽນແນວຮຽນແນວຫຍັງຊີ້ນະ ຄວາມຄິດອາດຈະປ່ຽນຊີ້ເນາະ. ປະມານນີ້ເລີຍທຸກຄົນເອີຍ ກັບຄົນລາວໄປຮຽນຢູ່ໄທ ຄົນລາວຮຽນຜູ້ຊອກຜູ້ຊ່ວຍອີ່ຫຍັງ ໃຜທີ່ແບບສົມມຸດວ່າຢາກໄປຮຽນ ມີຄວາມຄິດຢາກໄປຮຽນ ກໍສາມາດໄປຮຽນໄດ້ເນາະ ແຕ່ວ່າຕ້ອງສຶກສາອີ່ຫຍັງກ່ອນໄປເນາະ ສຶກສາແບບໂຮງຮຽນບໍ່ ໂຮງພະຍາບານຊີ້ເນາະ ອີ່ຫຼີ ແຕ່ວ່າເຮົາກໍຕ້ອງມີຕົ້ນທຶນໜ້ອຍໜຶ່ງທຸກຄົນ. ຕ້ອງມີຕົ້ນທຶນນຳ. ແມ່ນ ຕ້ອງມີຕົ້ນທຶນໜ້ອຍໜຶ່ງ. ກໍຕ້ອງຫາເຮັດວຽກຫັ້ນແຫຼະ ເຮັດວຽກເຮັດງານ ແລ້ວກໍໄດ້ເງິນມາ ແລ້ວເຮົາກໍຜ່ອນ ຖາມອາຈານກ່ອນ ຜ່ອນໄດ້ກໍຜ່ອນໄປຊີ້ນະ ເນາະ. ສ່ວນຫຼາຍກໍຜ່ອນໄດ້ຫັ້ນແຫຼະ. ແມ່ນ ດຽວນີ້ຄົນກໍຮຽນໄປນຳ ຜ່ອນໄປນຳຫຼາຍເນາະ. ປະມານນີ້ທຸກຄົນເນາະ ຄໍຈົນແຫບເລີຍ. ເວົ້າຫຼາຍ ເວົ້າເຈັບຄໍ ເຄິ່ງຊົ່ວໂມງ. ບໍ່ແມ່ນກາຍເຄິ່ງຊົ່ວໂມງ. ເອີ ກາຍເຄິ່ງຊົ່ວໂມງ. ມາທຸກຄົນເອີຍ ຄລິບນີ້ຊິພາທຸກຄົນເນາະ ມາໃຫ້ຄວາມຮູ້ເລັກໆນ້ອຍໆເນາະ ສຳລັບຄົນທີ່ບໍ່ເຄີຍຮູ້ ແລ້ວກະເຮົານຳ ມີນາກໍຍັງບໍ່ເຄີຍຮູ້ເນາະ. ຫຼາຍຄົນ ອາດຈະມີຫຼາຍຄົນທີ່ແບບບໍ່ຮູ້ເລີຍກໍມີ ບາງຄົນໄທບາງຄົນບໍ່ຮູ້ເລີຍກໍມີເນາະ. ແມ່ນ. ເພາະວ່າເຮົາບໍ່ຄ່ອຍເຫັນ ບໍ່ຄ່ອຍໄດ້ຍິນເດ້ ແຕ່ວ່າເລື່ອງການຮຽນແນວອື່ນຫັ້ນກໍເຄີຍໄດ້ຍິນຢູ່ ໄປຮຽນຢູ່ໂຮງຮຽນອື່ນຊີ້ນະ ຮຽນສາຍນັ້ນສາຍນີ້ເນາະ ແຕ່ວ່າໂຕນີ້ບໍ່ເຄີຍໄດ້ຍິນອີ່ຫຼີ. ໃຜທີ່ແບບມີຄວາມຮູ້ກໍສາມາດອັນນັ້ນໄດ້ທຸກຄົນເນາະ ສາມາດ ແຊເລົ່າໃຫ້ກັນຟັງໄດ້ເດີ. ຖ້າແບບເຮົາເວົ້າຫຍັງຜິດພາດໄປກໍຕ້ອງຂໍໂທດຂໍອະໄພນຳ ເພາະວ່າຄືເຮົາກໍເວົ້າໃນສິ່ງທີ່ເຮົາຮູ້ມາ. ແມ່ນ. ບາງທີເຮົາອາດຈະໃຫ້ຂໍ້ມູນບໍ່ຖືກຕ້ອງ ກໍຂໍໂທດຂໍອະໄພນຳ ເພາະວ່າດ້ວຍຄວາມທີ່ວ່າເຮົາກໍຮູ້ມາສ່ຳນີ້. ແມ່ນ. ຫຼືວ່າທຸກຄົນມີຄວາມຮູ້ຫຼາຍກວ່ານີ້ ທຸກຄົນກໍສາມາດຄອມເມັນແຊເລົ່າໃຫ້ກັນຟັງໄດ້ເດີ. ແຫຼະ. ສຳລັບຄລິບນີ້ຊິຂໍຕົວລາໄປກ່ອນທຸກຄົນ ມີຕາ ໄດ້ນອນນະ.